າຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ E-Corner Weekly News. ມື້ນີ້ກໍເປັນເທບທີ 24 ກັນ ເປັນເທບສຸດພິເສດກັນນຳມື້ນີ້ ເນື່ອງຈາກວ່າພວກເຮົາມີພິທີກອນຄົນງາມເນາະ ມາແທນໜຸ່ມໝີຂອງເຮົາກັນ. ທັງງາມທັງໜ້າຮັກພ້ອມເນາະ. ເຈົ້າເນາະ ເອົາເປັນວ່າໃຫ້ພິທີກອນຄົນໃໝ່ພວກເຮົາແນະນຳໂຕກັນກ່ອນ. ເຈົ້າ ສະບາຍດີ ຂ້າພະເຈົ້າເອງມີຊື່ວ່າ ນະພາພອນ ຜາລີວົງເນາະ ຈັ່ງໃດກະຂໍຝາກເນື້ອຝາກຕົວແດ່ເນາະ. ເຈົ້າເນາະ ຢ່າລືມ ຂ້າພະເຈົ້າ ສຸລິຍົງ ສະລິນໄຊ ຫຼືວ່າ ຕີເລັກ ເນາະ ແລ້ວກໍຂ້າພະເຈົ້າ ຂວັນເທວາ ພົນເສນາ ຫຼືວ່າ ໂກ້. ເຈົ້າ ວັນນີ້ເນາະ ກັບສາມຄົນພວກເຮົາຢູ່ໃນລາຍການ E-Corner Weekly News ເດີ ມື້ນີ້ເນາະ ຢ້ຳກັນຕື່ມເນາະ ເຮົາມີພິທີກອນຄົນໃໝ່ມາ ກໍຂໍຝາກຜົນງານເພິ່ນ ແມ່ນແລ້ວ ໃຫ້ໄດ້ຕິດຕາມກັນ ກໍບໍ່ຮູ້ວ່າຊິມາແທນໃຜສອງຄົນເນາະ ບໍ່ວ່າຈະເປັນເສື້ອຟ້າ ຫຼືວ່າເສື້ອແດງນີ້ແຫຼະເນາະ. ເອົາເປັນວ່າໃນໄລຍະທຳອິດນີ້ ພວກເຮົາກັບເຂົ້າມາສູ່ລາຍການປົກກະຕິກັນ ໄປຟັງລາຍຊື່ຜູ້ໂຊກດີກັນກ່ອນ ກັບຄຳຖາມປະຈຳອາທິດແລ້ວນີ້ແມ່ນຫຍັງໂກ້? ເຊິ່ງຄຳຖາມປະຈຳອາທິດແລ້ວນີ້ມີຖາມວ່າ ລະບົບປະຕິບັດການຂອງ Apple ເຈົ້າ ແມ່ນຫຍັງ? ຄຳຕອບຄື ຄຳຕອບຄື E3 ເນາະ Mac OS. ເອົາເປັນວ່າໄປເບິ່ງລາຍຊື່ຜູ້ໂຊກດີຈາກທາງບ້ານກັນກ່ອນວ່າ ທ່ານນັ້ນເປັນຜູ້ຕອບຖືກກັນຫຼືບໍ່ເນາະ. ຂໍສະແດງຄວາມຍິນດີນຳຜູ້ໂຊກດີປະຈຳອາທິດນີ້ເນາະ ທີ່ໄດ້ຮັບລາງວັນກັນ. ທ່ານໃດທີ່ຍັງບໍ່ທັນໂຊກດີ ດຽວຕອບອາທິດນີ້ ໄປລຸ້ນອາທິດໜ້າກັນເນາະ. ຕອບຫຼາຍໆເນາະ ແຮ່ງຫຼາຍແຮ່ງໂຊກດີຫຼາຍ. ເຈົ້າ ເອົາເປັນວ່າເນາະ ພວກເຮົາມີຂ່າວມາປະຊາສຳພັນກັນໃນຕົ້ນລາຍການນີ້. ເຈົ້າ ຢ່າລືມເນາະ ວາລະສານຂອງເຮົານີ້ແມ່ນໄດ້ອອກສະບັບເດືອນສິງຫານີ້ອອກມາແລ້ວ ກໍຢ່າລືມພາກັນໄປຊອກຊື້ໄດ້ເນາະ ຕາມແຫຼ່ງຈຳໜ່າຍຕ່າງໆເນາະ. ເຈົ້າເນາະ ມາກັນແລ້ວເດີ ສະບັບໃໝ່. ແມ່ນແລ້ວ ໃຜທີ່ຖ້າຕິດຕາມວ່າ ໂອ້ ຄືອອກຊ້າແທ້ເນາະ ວາລະສານເຮົາທຳອິດອອກທ້າຍເດືອນ ອອກຕົ້ນເດືອນ ແລ້ວເຮົາປ່ຽນມາເປັນອອກທ້າຍເດືອນ. ແມ່ນເນາະ ກໍຫ່າງກັນໜ້ອຍດຽວເນາະ ເພື່ອໃຫ້ສົມການລໍຄອຍ. ຊອກຊື້ຊອກຫາກັນໄດ້ຕາມທີ່ເພິ່ນບອກຫັ້ນແຫຼະເນາະ ຕາມຕົວແທນຈຳໜ່າຍ ຫຼືວ່າທ່ານເອງຢາກຈະເປັນຕົວແທນຈຳໜ່າຍເນາະ ກໍສາມາດຕິດຕໍ່ກັບທີມງານຂອງເຮົາກັນໄດ້. ແລ້ວກໍມີອີກຂ່າວໜຶ່ງເນາະ ກ່ຽວກັບງານການຮຽນຈຸມລາ. ເຈົ້າ ເຊິ່ງເພິ່ນໄດ້ໃຫ້ເປີດຮັບສະໝັກອີກຮອບແລ້ວ. ໂອ້ ເປັນຫຼັກສູດຊຸດທີສອງ ຫຼັກສູດທີສອງ. ແມ່ນແລ້ວ ຊຸດທີສອງ ຊຸດທຳອິດແມ່ນຈົບກັນໄປແລ້ວເນາະ. ຈົບກັນໄປແລ້ວ. ອັນໃດທີ່ພາດບໍ່ທັນໄດ້ຮຽນ ກໍຢ່າລືມເນາະ ຊຸດທີສອງເພິ່ນເປີດຮັບສະໝັກແລ້ວ ກໍສະໝັກກັນໄດ້ຕາມໝາຍເລກໂທລະສັບທີ່ຂຶ້ນຢູ່ໜ້າຈໍຂະນະນີ້ກັນ. ແມ່ນແລ້ວ. ເອົາເປັນວ່າໄລຍະນີ້ຈະໃຫ້ມີລາຍການໄປເບິ່ງໄຮໄລກັນກ່ອນວ່າ ມື້ນີ້ເນາະ ພວກເຮົາມີຫຍັງມາຝາກທ່ານຜູ້ຊົມຈາກທາງບ້ານກັນແດ່ເນາະ. ໄປເບິ່ງໄຮໄລກັນ ໄລຍະໜ້າຍັງກັບມາຢູ່ກັບພວກເຮົາກັນ. ກອງປະຊຸມລາຍງານວາງສະແດງເທັກໂນໂລຢີການທະນາຄານ ແລະ ໂທລະຄົມມະນາຄົມ 2011 ຜູ້ຊ່ຽວຊານແຈ້ງບັນຫາໄພໂລກອອນລາຍເພີ່ມຂຶ້ນຕໍ່ເນື່ອງ. ລົດຈັກລໍ້ດຽວຈາກໄຣໂນ ໂປຣແກຣມໃຊ້ເມົາສ໌ດຽວເພື່ອຄວບຄຸມຄອມພິວເຕີຫຼາຍເຄື່ອງ. Microsoft Windows Server 8 ມາພ້ອມ Visual Studio 2011. ຊິມໂຊໂຊ ຕົວຢ່າງໜັງ Ghost Rider ພາກໃໝ່. ທົດລອງໃຊ້ Windows 8 Preview. PC Lab Special ພົບກັບ Datacom Consumer Autumn Fair. ຮັບຊົມໄດ້ຫຼັງໂຄສະນາ. ກັບເຂົ້າມາໄລຍະນີ້ ມາສູ່ໄລຍະຂອງຂ່າວໄອທີກັນ. ແມ່ນແລ້ວ. ເຈົ້າ ກ່ອນຈະໄປຟັງຂ່າວ ຄຳຖາມປະຈຳອາທິດເຊັ່ນເຄີຍ ມີວ່າຈັ່ງໃດໂກ້? ຄຳຖາມປະຈຳອາທິດນີ້ເນາະ Android ແມ່ນຫຍັງ? Android ທີ່ເຮົາໄດ້ອະທິບາຍໄປໃນອາທິດແລ້ວນີ້ເນາະ. ແມ່ນແລ້ວເນາະ. ຄຳຕອບ ຈະຮູ້ຄຳຕອບຢ່າງດີ. ຄຳຕອບ E1 ເນາະ ລະບົບປະຕິບັດການຂອງ Google, E2 ລະບົບປະຕິບັດການຂອງ Microsoft ເຈົ້າ ແລະ E3 ລະບົບປະຕິບັດການຂອງ Apple. ເຈົ້າເນາະ ເຮົາຕ້ອງເຮັດຈັ່ງໃດຖິງຊິຕອບນີ້ ໝານ້ອຍ? ເຈົ້າ ກໍຢ່າລືມຕາມເຊັ່ນເຄີຍເນາະ ສົ່ງ E1 E2 ຫຼືວ່າ E3 ເຂົ້າມາທີ່ເບີທີ່ສະແດງຢູ່ໜ້າຈໍນີ້ເນາະ ແລ້ວກໍເລືອກຕາມຄຳຕອບທີ່ທ່ານມີຢູ່ໃນໃຈໄວ້ເນາະ. E1 E2 E3 ເທົ່ານັ້ນເນາະ ບໍ່ຈຳເປັນຕ້ອງພິມຄຳຕອບ ຫຼືວ່າພິມ Google ພິມອີ່ຫຍັງຕ່າງໆນານາ ພິມແຕ່ E1 E2 ຫຼືວ່າ E3 ເນາະ. ຫຼືຖ້າຢາກໃຫ້ແນ່ໃຈເນາະ ພິມມາທັງສາມສະບັບເລີຍ E1 E2 E3. ແຕ່ວ່າພິມມາໃນສະບັບດຽວສາມຄຳຕອບບໍ່ໄດ້ເນາະ. ສຳລັບຂ່າວທຳອິດທີ່ພວກເຮົານຳມາຝາກກັນໃນອາທິດນີ້ເນາະ ເຊິ່ງກໍເປັນຂ່າວທີ່ພວກເຮົາປະຊາສຳພັນກັນໃນອາທິດແລ້ວນີ້ ກັບງານ E-Banking ກັນ. ແມ່ນແລ້ວ ເຊິ່ງເທື່ອນີ້ເນາະ ເຮົາກໍໄດ້ໄປມາແລ້ວ. ເຈົ້າ. ຢູ່ທີ່ດອນຈັນພາເລດ. ເຈົ້າ. ເຊິ່ງລາຍລະອຽດນັ້ນກໍໃຫ້ໝານ້ອຍເນາະ ແນະນຳຕື່ມ. ເຈົ້າ ເນາະ ກອງປະຊຸມ ແລະ ງານວາງສະແດງເທັກໂນໂລຢີການທະນາຄານ ແລະ ໂທລະຄົມມະນາຄົມ ປີ 2011 ນີ້ ໄດ້ຈັດຂຶ້ນໂດຍທະນາຄານແຫ່ງ ສປປ ລາວ, ກະຊວງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ແລະ ກຸ່ມຂໍ້ມູນສາກົນ ຫຼືວ່າ International Data Group IDG Asia ເນາະ. ເຊິ່ງເປັນງານທີ່ຈັດຂຶ້ນເພື່ອໃຫ້ບັນດາບໍລິສັດເຄືອຂ່າຍໂທລະຄົມ ແລະ ທະນາຄານສັງກັດທ້ອງຖິ່ນ ແລະ ສາກົນ ມີໂອກາດແລກປ່ຽນຂໍ້ມູນຂ່າວສານ, ນຳເອົານະວັດຕະກຳ ແລະ ການພັດທະນາໃໝ່ໆກ່ຽວກັບດ້ານໄອທີ ມາຜັນຂະຫຍາຍໃນທຸລະກິດດັ່ງກ່າວ. ງານນີ້ຈັດຂຶ້ນແຕ່ວັນທີ 15 ເຖິງ 16 ກັນຍາ 2011 ນີ້ເນາະ ທີ່ໂຮງແຮມດອນຈັນພາເລສ ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ນະວັດຕະກຳດ້ານເທັກໂນໂລຢີຂໍ້ມູນຂ່າວສານທີ່ທັນສະໄໝ ແລະ ລ້ຳໜ້າເພື່ອການທະນາຄານ ແລະ ໂທລະຄົມມະນາຄົມ. ເຊິ່ງໃນງານດັ່ງກ່າວເພິ່ນປະຊຸມຫຍັງກັນແດ່ນີ້ ທີ່ເປັນຫົວຂໍ້ໜ້າສົນໃຈ? ເຈົ້າ, ເພິ່ນກໍມີຢູ່ຫຼາຍຫົວຂໍ້ເນາະ, ເຊິ່ງງານຂອງເພິ່ນນີ້ຈະໄດ້ແບ່ງອອກເປັນສອງມື້. ມື້ທຳອິດແມ່ນເພິ່ນຈະເວົ້າເລື່ອງການທະນາຄານ ຄືມີຫົວຂໍ້ດັ່ງຕໍ່ໄປນີ້ເນາະ, ລະບົບການຊຳລະລາຍຈ່າຍແຫ່ງຊາດເນາະ, ສະພາບການ ແລະ ທິດທາງ ແລະ ການຈັດຕັ້ງປະຕິບັດລະບົບການຊຳລະລາຍຈ່າຍຂອງທະນາຄານແຫ່ງ ສປປ ລາວ, ຄວບຄຸມຄວາມທັນສະໄໝດ້ານການທະນາຄານ ເພື່ອສົ່ງເສີມການເຕີບໂຕຂອງອຸດສາຫະກຳການທະນາຄານຢູ່ ສປປ ລາວ. ເຈົ້າ. ເຈົ້າເນາະ, ການຄຸ້ມຄອງຄວາມສ່ຽງ ແລະ ປົກປ້ອງສິດຜູ້ຝາກເງິນໃນທຸລະກິດການທະນາຄານເນາະ. ນອກຈາກນັ້ນແລ້ວເນາະ, ຍັງມີກ່ຽວກັບການຈັດຕັ້ງປະຕິບັດຕາໜ່າງຕູ້ເອທີເອັມ ແລະ ຂັ້ນຕອນໃນການຕິດຕັ້ງລະບົບທະນາຄານໃຫ້ສຳເລັດ ແລະ ພັດທະນາການບໍລິການອີງຕາມພື້ນຖານຂອງການທະນາຄານເນາະ. ສ່ວນໃນມື້ທີສອງເນາະ ແມ່ນເພິ່ນຈະເວົ້າເລື່ອງໂທລະຄົມມະນາຄົມ, ເຊິ່ງວ່າເພິ່ນຈະມີຫຼາຍໆຫົວຂໍ້ດັ່ງນີ້ເນາະ, ສະຖານະໂທລະຄົມ ແລະ ການພັດທະນາໃນ ສປປ ລາວ, ລາວ ແລະ ຕໍ່ໜ້າຄວບຄຸມເທັກໂນໂລຢີສັນຍານໄຮ້ສາຍ, ສ້າງຍຸດທະສາດການຕະຫຼາດສາກົນເພື່ອກະຕຸ້ນຜູ້ຊົມໃຊ້ນຳໃຊ້ການບໍລິການຂໍ້ມູນເຂົ້າໃນບັນດາທະນາຄານການຄ້າ ແລະ VAS ເຈົ້າ. ເນາະ, ເຊິ່ງພວກເຮົາກໍໄດ້ນຳພາບບັນຍາກາດຢູ່ໃນງານມາຝາກກັນ. ແມ່ນແລ້ວ. ຢາກບອກວ່າ ໂອ້ ໃນງານນີ້ມີຜູ້ສະໜັບສະໜູນນີ້ ມີຜູ້ທີ່ເຂົ້າຮ່ວມນີ້ ບໍລິສັດໃຫຍ່ໆ ບໍ່ວ່າຈະເປັນ Oracle ກໍນຳເນາະ ແລ້ວກໍ ທະນາຄານຕ່າງໆເນາະ. ເຈົ້າ. ບໍລິສັດໂທລະຄົມ ແລະ ທີ່ສຳຄັນ ມັນເປັນໜຶ່ງດຽວໃນລາວທີ່ຈັດກອງປະຊຸມນີ້ຂຶ້ນມາຄັ້ງທຳອິດອີກເນາະ, ກໍໜ້າສົນໃຈກັນຫຼາຍເລີຍ. ພວກເຮົາກໍຢ່າລືມ ໂອ້ ທີ່ສຳຄັນ ມີບູດພວກເຮົານຳຢູ່ໃນງານ. ແມ່ນແລ້ວເນາະ ເປັນທາງໄອທີພັດທະນາເນາະ. ໄປມາກັນແລ້ວເນາະ, ກໍເປັນພາບບັນຍາກາດທີ່ພວກເຮົານຳມາຝາກກັນ. ເອົາລະ ເປັນຂ່າວທຳອິດໃນຕົ້ນລາຍການ. ຕອນນີ້ໄປຟັງຂ່າວທີສອງກັນດີກວ່າ. ແມ່ນ. ເຈົ້າ ກໍມີຂ່າວຫຍັງມາຝາກ? ເຊິ່ງຂ່າວທີສອງເນາະ, ບັດນີ້ມາເວົ້າເລື່ອງຂ່າວນອກປະເທດແດ່. ເຈົ້າ. ຂ່າວທີສອງ ອັນຕີເລັກກັບໝາກນ້ອຍເຄີຍໄດ້ຍິນເນາະ ກ່ຽວກັບບັນຫາອາຊະຍາກອນອອນລາຍ. ອາຊະຍາກອນອອນລາຍ ໝາຍເຖິງຫຍັງ? ເຂົາເຈົ້າເອົາຄອມໄປທຸບຫົວ? ບໍ່ແມ່ນເນາະ. ບໍ່ແມ່ນເນາະ, ອັນນັ້ນບໍ່ແມ່ນອອນລາຍເນາະ. ໂອ້. ກໍຄືໃນໂລກອອນລາຍນີ້ອາດຈະມີແບບຄ້າຍໆເປັນສະປາມເມວເນາະ ສົ່ງມາຫາເຮົາ. ໂອ້. ເປັນແບບເມວຫຼອກລວງອີ່ຫຍັງຕ່າງໆ ໃຫ້ເຮົາເສຍເງິນໄປກ່ອນປະມານນີ້. ເຄີຍໄດ້ຍິນ ເຄີຍໄດ້ຍິນ. ຄວາມໝາຍນ້ອຍແບບວ່າ ມີຄົນບອກ ອາດຈະເປັນພີ່ນ້ອງເວົ້າວ່າ ອຸ້ຍ ຕອນນີ້ກຳລັງລຳບາກ ສົ່ງເງິນເຂົ້າເມວໃຫ້ແດ່ ອັນເລກທະນາຄານເບີຫຍັງເນາະ. ແມ່ນແລ້ວ. ເຈົ້າ ເຄີຍເນາະ ໄດ້ຮັບອີເມວແປກໆແບບນີ້ຕະຫຼອດເລີຍ. ເຈົ້າເປັນຄົນທີ 9999 ເຈົ້າຄລິກເຂົ້າໄປເຈົ້າຊິໄດ້ເງິນເທົ່ານີ້ ເຈົ້າກະລຸນາຕື່ມອີ່ຫຍັງກໍຂໍ້ມູນສ່ວນໂຕ. ແມ່ນແລ້ວ. ອີ່ຫຍັງປະມານນີ້ກໍ ເຊິ່ງຈາກຜົນສຳຫຼວດເນາະ ພົບວ່າໃນປີ 2011 ນີ້ ອາຊະຍາກອນອອນລາຍນີ້ໄດ້ເຕີບໂຕຂຶ້ນເຖິງ 300 ເປີເຊັນ. ໂອ້ ຖືວ່າຫຼາຍ 300 ເປີເຊັນ ແມ່ນແລ້ວ. 300 ເປີເຊັນກັນເລີຍນະ. ໂດຍຄ່າເສຍຫາຍທັງໝົດປະມານ 1.14 ແສນລ້ານໂດລາສະຫະລັດ. ໂອ້ ຈົນພັນລະນາບໍ່ໄດ້ເລີຍເນາະ. ຟັງດີເນາະ ແສນລ້ານເນາະ. ແສນລ້ານໂດລາສະຫະລັດກັນ. ແມ່ນແລ້ວ ແລະ ມີຜູ້ເສຍຫາຍໄປເຖິງ 431 ລ້ານຄົນແລ້ວ. ວ້າວ ທົ່ວໂລກນີ້ແມ່ນບໍ່? ແມ່ນແລ້ວ. ທ່ານອາດຈະເປັນຜູ້ໜຶ່ງທີ່ກຳລັງຈະເສຍຫາຍ. ແມ່ນ. ຫາກວ່າບໍ່ປ້ອງກັນຕົວເອງໃຫ້ດີ ກໍຄືຕ້ອງໄດ້ທຳຄວາມເຂົ້າໃຈກັນກ່ອນເນາະ. ເລື່ອງນີ້ຕ້ອງໄດ້ຖາມລາຍລະອຽດ. ຄວາມເປັນຈິງມັນກໍມີເຊັ່ນດຽວກັນເນາະ ວ່າ ຂ້ອຍກຳລັງລຳບາກຫຍັງອີ່ຫຼີເນາະ, ແຕ່ວ່າຢາກໃຫ້ຖາມໃນເລື່ອງຂອງລາຍລະອຽດ. ກໍຄືຢາກແນະນຳໃຫ້ທ່ານຜູ້ຊົມ ເນາະ ຢືນຢັນນະວ່າເຈົ້າມີຕົວຕົນແທ້ບໍ່, ເຈົ້າເປັນໃຜແທ້ບໍ່, ພີ່ນ້ອງແທ້ໆບໍ່. ຖ້າມີເມວປະເພດນີ້ສົ່ງມາເນາະ ກໍຢາກໃຫ້ສືບເບິ່ງດີໆວ່າ ມັນແມ່ນຄວາມຈິງບໍ່. ຢ່າສູ່ໄປໂອນເງິນໃຫ້ໂລເລ. ບາງທີເຂົາເຈົ້າອາດຊິແບບ ມັນມີຄວາມສາມາດທີ່ຫຼາກຫຼາຍ ຄືແບບໃຊ້ອີເມວຄົນຮູ້ຈັກເນາະ ແບບວ່າຄ້າຍໆແບບ ໂອ້ຍ ເປັນຄົນພິເສດຂອງເຮົາເລີຍນີ້ແຫຼະ ຊີ້ນະ. ແມ່ນ. ແຕ່ວ່າຄວາມຈິງແລ້ວເຂົາອາດຈະໃຊ້ເຄື່ອງມືຫຍັງຕ່າງໆ ທີ່ມັນສາມາດເຊື່ອມໂຍງກັນໄດ້. ກໍນຳມາເຕືອນເນາະ. ເຈົ້າ. ເປັນຂ່າວທີ່ໂກ້ນຳມາເຕືອນກັນ. ແມ່ນແລ້ວ. ນຳມາລະວັງກັນຕື່ມແດ່ ສຳລັບທ່ານໃດທີ່ມັກໃຊ້ໂລກອອນລາຍເປັນປະຈຳ. ສຳລັບຂ່າວຕີເລັກນຳມາຝາກກັນນະ, ໝານ້ອຍເຄີຍໄປເບິ່ງກາຍະສິນບໍ່? ເຄີຍ. ທີ່ເພິ່ນຂີ່ລົດກົງດຽວນະ, ລົດຖີບບໍ່? ເຈົ້າ. ມະຫັດສະຈັນໃດ໋. ທີ່ສຳຄັນເນາະ ເພິ່ນຂີ່ໄຕ່ເຊືອກກໍໄດ້. ໂອ້ ແຕ່ວ່າຕອນນີ້ມັນກ່ຽວຫຍັງກັບໂລກໄຮເທັກ? ກ່ຽວເນາະ, ຕີເລັກນີ້ຈະມີເລື່ອງແບບແປກໆນີ້. ແຕ່ແລ້ວນັ້ນກໍເທື່ອກ່ອນກໍເປັນເຄື່ອງດູດຝຸ່ນ, ແຕ່ແລ້ວນີ້ກໍພັດລົມ, ເທື່ອນີ້ເປັນລົດຈັກ, ລົດຈັກກົງດຽວ. ກົງດຽວ. ຟັງບໍ່ຜິດເນາະ, ມັນຄ້າຍໆລົດຈັກທີ່ທ່ານຂີ່ຢູ່ປັດຈຸບັນ, ແຕ່ວ່ານຳມາຜ່າເຄິ່ງ ແລ້ວມັນມີຢູ່ກົງດຽວ ທີ່ເຮົານັ່ງຢູ່ເບາະໜ້າເທົ່ານັ້ນເນາະ. ຈິນຕະນາການໄປນຳພວກເຮົາກັນເລີຍ, ກໍຄືທາງຂອງບໍລິສັດ Rhino Motor ເນາະ ເພິ່ນໄດ້ຜະລິດອອກມາ, ເຊິ່ງລົດຈັກກົງດຽວນີ້ມີຊື່ວ່າ Unicycle ຊື່ຂອງມັນເນາະ ຢູນິກເລີຍ. ແມ່ນແລ້ວເນາະ ເຊິ່ງເພິ່ນບອກວ່າສາມາດຂີ່ໄດ້ຄວາມໄວສູງສຸດນີ້ຈະຢູ່ປະມານ 30 ກິໂລແມັດຕໍ່ຊົ່ວໂມງ. ກໍຖືວ່າໄວເນາະ. ຖືວ່າໄວ ໄວກວ່າຄົນແລ່ນໜ້ອຍໜຶ່ງເນາະ ຖືວ່າໄວກັນເລີຍເນາະ ແລະກໍຂີ່ໄດ້ໄກສຸດນີ້ປະມານຢູ່ 50 ກິໂລ. ໂອ້ ອັນນີ້ກໍຖືວ່າໄກເນາະ. ຫາກວ່າຂີ່ໄປຂີ່ມາຢ່າລືມເດ້ ມັນຕ້ອງໄດ້ສາກໄຟເນາະ. ແມ່ນແລ້ວ ແມ່ນແລ້ວ ເພາະວ່າລົດຈັກຄັນນີ້ເນາະ ເພິ່ນຈະໃຊ້ລະບົບໝໍ້ໄຟ ບໍ່ໄດ້ໃຊ້ນ້ຳມັນ ເປັນມິດຕໍ່ສິ່ງແວດລ້ອມ. ເຈົ້າ ດີກັນເລີຍເນາະ. ເຈົ້າ. ຢາກບອກວ່າ ໂອ້ ໜ້າສົນໃຈກັນເລີຍ ແລະກໍທີ່ສຳຄັນນີ້ ທາງບໍລິສັດເພິ່ນນີ້ກຽມຜະລິດທີ່ຈະວາງຂາຍກັນໃນຕົ້ນປີ 2012. ແມ່ນແລ້ວ ເຊິ່ງລາຄາ ລາຄາເຮົາຢາກບອກວ່າຈະຢູ່ປະມານ ຫຼາຍເລີຍໄດ໋ ຄັນຟັງລາຄາແລ້ວບໍ່ສົມນະ ຂະໜາດເຮົາຊື້ສອງກົງ ເຮົາຍັງບໍ່ແພງປານນັ້ນ. ກົງດຽວລາຄາເພິ່ນບອກວ່າຈະຢູ່ທີ່ປະມານ 35 ລ້ານກີບ. 35 ລ້ານກີບ. ທີ່ທ່ານເຫັນຢູ່ນັ້ນແມ່ນ 35 ລ້ານກີບຕໍ່ໜຶ່ງຄັນ ແຕ່ວ່າລຸ້ນ Limited Edition ຫຼືວ່າ ລຸ້ນພິເສດເລີຍ. ລຸ້ນພິເສດເນາະ ເຮົາກໍຢາກບອກວ່າລາຄານີ້ຄູນຫ້າ. 35 ລ້ານຄູນຫ້າ. ເຈົ້າ ລາຄາຈາກ 35 ລ້ານຄູນຫ້າເນາະ. ນີ້ກໍເປັນໃນເລື່ອງທີ່ເພິ່ນບອກວ່າຜະລິດອອກມາໃຊ້ໄດ້ແທ້ ໃຊ້ໄດ້ຈິງ ກຽມວາງຂາຍກັນແລ້ວ. ທ່ານໃດທີ່ສົນໃຈນັ້ນຕິດຕາມກັນໄດ້ 2012 ໄວໆນີ້. ສຳລັບໃຜທີ່ມັກຄວາມແປກໃໝ່ເນາະ. ມັກຄວາມແປກໃໝ່. ຂີ່ກົງດຽວ ຫຼາຍຄົນເບິ່ງ. ກໍມາຕໍ່ອີກຂ່າວໜຶ່ງເນາະ ເຊິ່ງຂ່າວນີ້ກຸ່ມ Garage ຊຶ່ງເປັນກຸ່ມໜຶ່ງໃນບໍລິສັດ Microsoft ເຈົ້າ. ເພິ່ນໄດ້ເປີດຕົວໂປຣແກຣມໃໝ່ທີ່ມີຊື່ວ່າ Mouse Without Border. ແປເປັນ ຊື່ແປກໆ. ແປເປັນລາວເນາະ ກໍຄືເມົາແບບບໍ່ມີຂອບເຂດ. ແລ້ວມັນເຮັດຫຍັງໄດ້? ຄວາມສາມາດຂອງມັນກໍຄືສາມາດຄວບຄຸມແລັບທັອບ ຫຼືວ່າຄອມພິວເຕີຕ່າງໆເນາະ. ເມົາຕົວດຽວນະ ຄວບຄຸມໄດ້ຫຼາຍໜ່ວຍ. ສັງເກດເຫັນບໍ່ ເວລາເຮົາໃຊ້ແລັບທັອບ ຫຼືວ່າຄອມຫຼາຍໜ່ວຍເນາະ ເວລາເຮົາຢາກປ່ຽນເຄື່ອງຫຼິ້ນ ເຮົາຕ້ອງໄດ້ໄປປ່ຽນເມົາພ້ອມ ຈັບເມົານີ້ຈັບເມົານັ້ນ. ໂອ້. ບັດນີ້ເພິ່ນປັບມາໃຫ້ໃຊ້ເມົາຕົວດຽວ ແລະສາມາດລາກໄປຫາຄອມອື່ນໄດ້ເລີຍ. ໂອ້ ເນາະ. ຄົງຈະສະດວກຂຶ້ນ. ແມ່ນແລ້ວ. ແມ່ນ. ສົມມຸດວ່າທ່ານເຮັດວຽກໃນຄອມຕົວນີ້ເນາະ ແລ້ວຍ້າຍໄປເຮັດວຽກຄອມຕົວນີ້ກໍງ່າຍຂຶ້ນ. ເຮົາລາກເມົາເປັນໜ້າຈໍໝູ່ເຮົາໄດ້ບໍ່? ຂອງຄົນອື່ນ. ຕ້ອງໃຫ້ການລົງກ່ອນເນາະ. ຕົວ install ກ່ອນຈະເຮັດໄດ້. ເຈົ້າ ຖືກຕ້ອງ ເພິ່ນເອີ້ນວ່າຜ່ານການອະນຸຍາດກ່ອນ. ແມ່ນແລ້ວ. ເຊິ່ງໄຟລ໌ຂອງມັນກໍມີພຽງແຕ່ 1.1 ເມກາໄບ ນ້ອຍໆ ແລະທີ່ສຳຄັນຟຣີ. ຖ້າໃຜສົນໃຈກໍສາມາດເຂົ້າໄປໂຫຼດໄດ້ເລີຍ ຕາມລິງທີ່ຂຶ້ນມາເນາະ. ເຈົ້າ ສະບາຍແມ່ນບໍ່? ສະບາຍ. ຄັນ ກໍຄືວ່າຊິແປກໆເດ້ເນາະ ຄົນດຽວຊິຫຼິ້ນສາມຄອມເນາະ ຊິຫຼິ້ນເຮັດຫຍັງສາມຄອມ? ຄືເຮົານີ້ອາດຈະແປກ ແຕ່ຖ້າສຳລັບນັກໂປຣແກຣມເນາະ. ເຈົ້າ. ໃຊ້ຫຼາຍໜ່ວຍ ບໍ່ແປກແນ່ນອນ. ທີເລັກມີຂ່າວມາຝາກກັນ ເປີດໂຕກັນແລ້ວ Microsoft ເປີດໂຕ Windows Server 8 ແມ່ນແລ້ວ. ມາແທນທີ່ Windows Server 2010 ກັນ ເປັນຕົວເກົ່າ ພ້ອມທັງຕົວໃໝ່ນີ້ເພິ່ນມາພ້ອມດ້ວຍເຄື່ອງມືເປັນ Visual Studio 2011 ກັນເນາະ ເຊິ່ງໜ້າສົນໃຈກັນຫຼາຍເລີຍ. ເພິ່ນບອກວ່າລະບົບດັ່ງກ່າວນີ້ຈະເປັນລຸ້ນໃໝ່ ໃຫ້ບໍລິການກັບຜູ້ໃຊ້ ແລະກໍຄິດຄ່າບໍລິການນຳ. ໂອ້ ຖືວ່າຄິດຄ່າບໍລິການແບບອອນລາຍເລີຍເນາະ. ເຈົ້າເນາະ. ແລະກໍທາງດ້ານຂອງເຄື່ອງມືໃໝ່ທີ່ຕິດມານັ້ນເປັນ Visual Studio 2011 ເພິ່ນບອກວ່າຈະເປັນເຄື່ອງມືທີ່ຊຸດໃໝ່ທີ່ຈະມາພັດທະນາ ທ່ານໃດທີ່ມັກຂຽນໂປຣແກຣມ. ແມ່ນ ສຳລັບນັກພັດທະນາໂປຣແກຣມເນາະ ບໍ່ວ່າຈະເປັນ C++ ເນາະ Visual Basic ເຈົ້າ. ຫຼືວ່າ C Sharp. ເຈົ້າ. ສາມາດນຳໄປໃຊ້ໄດ້ເລີຍ. ຄືຈະຂຽນໄດ້ງ່າຍໆ ຈະເປັນໂປຣແກຣມໃໝ່ທີ່ມັນແຖມມາເນາະ. ແມ່ນແລ້ວ ສະດວກສະບາຍກັນຍິ່ງຂຶ້ນ. ອາດຈະມີແນວໃດທີ່ມັນງ່າຍຂຶ້ນເນາະ. ເຈົ້າ ເນາະ ສຳລັບທ່ານໃດທີ່ເພິ່ນບອກວ່າຢາກທີ່ຈະໃຊ້ລະບົບແມ່ຂ່າຍ ຫຼືວ່າເຊີເວີຢູ່ໃນອົງກອນຂອງທ່ານ ກໍຢາກຈະແນະນຳເລີຍ ຕົວໃໝ່ນີ້ເພິ່ນບອກວ່າຮອງຮັບ ແລະກໍພັດທະນາມາໄດ້ດີພໍສົມຄວນ. ກໍລອງໄປເບິ່ງວ່າມັນຈະຄືກັບທີ່ເພິ່ນເວົ້າບໍ່. ເຈົ້າເນາະ. ເອົາລະ ຕໍ່ໄປເລັກມີຂ່າວສະບາຍໆເນາະ ປິດທ້າຍກັນ ຂ່າວປະຈຳອາທິດນີ້ ພວກເຮົາມີຂ່າວເກມ ແລະກໍຂ່າວໜັງມາຝາກກັນ. ຫຼາຍໆທ່ານຄືຊິໄດ້ຫຼິ້ນເກມ The Sims. ແມ່ນ. ເນາະ ບາງທ່ານທີ່ບໍ່ທັນໄດ້ຊິມ ກໍຄືມັນຊິເປັນຄ້າຍໆຄືຊີວິດຈິງຂອງເຮົາເລີຍ. ເຈົ້າ ຄ້າຍວ່າມີການຈຳລອງຊີວິດຄົນເຮົາເນາະ ໃນ ເຈົ້າ ໂລກອອນລາຍໄປ. ບໍ່ວ່າຈະເປັນການໄປຫາໝູ່ ການ ແມ່ນເນາະ ກິນເຂົ້າ ທີ່ສຳຄັນເນາະ ກໍຄືໝູ່ໃນ Facebook ຂອງເຮົາ ສາມາດກາຍເປັນໝູ່ໃນເກມ The Sims ນີ້ອີກ. ເຈົ້າ. ຍ່າງເຂົ້າໄປຫຼິ້ນນຳກັນ ໄປຫຼິ້ນນຳບ້ານ. ເຈົ້າ ເຊິ່ງຕາມຂໍ້ມູນເນາະ ຕົວເລກຜູ້ໃຊ້ງານຕໍ່ມື້ຂອງເກມຕົວນີ້ເນາະ ແມ່ນມີຢູ່ປະມານ 9.3 ລ້ານຄົນຕໍ່ມື້. 9.3 ລ້ານຕໍ່ມື້. ເຈົ້າ ແມ່ນແລ້ວ. ຫຼາຍກວ່າໝົດປະເທດລາວອີກເນາະ. ໂອ້ ເນາະ ເຊິ່ງເປົ້າໝາຍຂອງເກມ The Sims ນີ້ແມ່ນບໍ່ ເພິ່ນບອກວ່າຢາກທີ່ຈະເປັນອັນດັບໜຶ່ງຢູ່ໃນ Facebook. ເຈົ້າ. ແຕ່ວ່າ ເກມອັນດັບໜຶ່ງໃນໂລກອອນລາຍຂອງ Facebook ນັ້ນ. ແຕ່ຍັງບໍ່ແມ່ນ ເພາະວ່າປັດຈຸບັນນີ້ແມ່ນ City Win City Win ກັນຢູ່. ແຕ່ມາເວົ້າເຖິງຕົວເກມກັນແດ່ ເປັນຈັ່ງໃດມານ້ອຍ ໄດ້ຫຼິ້ນແລ້ວນີ້? ກະຜູ້ໃດທີ່ວ່າເຄີຍຫຼິ້ນ The Sims ມາແລ້ວ ຄົງຈະຄຸ້ນເຄີຍກັນດີ. ຕົວນີ້ຈະຕ່າງແຕ່ຢູ່ບ່ອນວ່າເຮົາຈະໄປຫຼິ້ນຢູ່ໃນສັງຄົມອອນລາຍເລີຍແບບນີ້ນະ. ເຈົ້າ. ເຈົ້າ. ເນາະ ໂອ້ຍ ໜ້າສົນໃຈເດ້. ເຫັນໝູ່ຫຼິ້ນມື້ນັ້ນ ຖາມໝູ່ ໝູ່ເຮັດຫຍັງ ຂາຍຕູ້ເຢັນວ່າຊັ້ນ ຂາຍຕູ້ເຢັນ ເອົ້າ ແລ້ວຊິເຮັດຫຍັງກິນເຂົ້າ ໄປກິນບ້ານໝູ່ເອົາ. ໂອ້.